ບ້ານໄດ້ລູກຜູ້ໜຶ່ງແຫຼະ. ໃສຊັ້ນ ພໍ່ອີ່ຫຼ້ານ້ອຍເພິ່ນເຮັດໄປທາງໃດ? ເຂົາປະເຮົາແລ້ວ. ເອົ້າ ເນາະ ເຈົ້າເວົ້າອີ່ຫຼີບໍ່? ໂດຍ. ອ້າວ ສ້າງວ່າອີກແລ້ວບາດນີ້ພີ່ນ້ອງເອີຍເນາະ. ເອີຍ ອັນເລື່ອງຈິງເນາະ ອັນສອນໃຫ້ລາວບ່າວຟັງແດ່ ມັນເປັນໄປມາທີ່ແນວໃດ? ອັນນີ້ຄືວ່າປະລູກກຳລັງເກີດ ກຳລັງຄອດໄປຊີ້ ຄືວ່າພາກັນ? ເຂົາຊັງເຮົາ ຊັງເຮົາວ່າເຮົາໄດ້ລູກນ້ອຍ ເຂົາຊັງ. ເອົາ ພີ່ນ້ອງເອີຍເນາະ ໂດຍ ພີ່ນ້ອງເນາະ ກ່ອນອື່ນກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຈະເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເນດບ້ານນາອີກແລ້ວ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ທາງບ້ານເນດໄດ້ໄປເລື່ອນເຫັນຄລິບຂອງອ້າຍບ່າວຈັນເພິ່ນ ພີ່ນ້ອງເອີຍເນາະ ກະໄປເຫັນເຄສເຄສໜຶ່ງເນາະ ພີ່ນ້ອງເນາະ ທີ່ໄດ້ອ້າຍບ່າວຈັນເພິ່ນໄດ້ເຂົ້າໄປຖ່າຍທຳລົງເນາະ ພີ່ນ້ອງເນາະ ກະເຄສເຄສໜຶ່ງຫັ້ນແຫຼະ ພີ່ນ້ອງເອີຍເນາະ ກະມີເຄສໜຶ່ງຫັ້ນແຫຼະ ຊື່ວ່າສາວເພັນ ພີ່ນ້ອງເອີຍເນາະ ສາວເພັນກະອຸ້ມລູກນ້ອຍ ພີ່ນ້ອງເອີຍເນາະ ອຸ້ມລູກນ້ອຍຢູ່ກະຕ໊ອບນ້ອຍໆ ພີ່ນ້ອງເອີຍ. ບັດນີ້ໄດ້ເບິ່ງແລ້ວກະເຫັນແລ້ວກະໜ້າສົງສານເພິ່ນ ພີ່ນ້ອງເອີຍເນາະ ກະ ໂອ້ ພີ່ນ້ອງເອີຍ ໜັກໜ່ວງທະນງໃນຢູ່ ພີ່ນ້ອງເອີຍເນາະ. ກະເຫັນແຕ່ທາງອ້າຍເພິ່ນເອົາລົງ ກະຫຼາຍໆຄົນເອົາລົງ ທັງທີມງານຂອງອ້າຍເພິ່ນ ວ່າຈະເປັນອ້າຍບາລີເພິ່ນກະເອົາລົງ ພີ່ນ້ອງເອີຍເນາະ. ແຕ່ມື້ນັ້ນໄດ້ເຂົ້າໄປເບິ່ງເລື່ອງລາວຂອງເພິ່ນແລ້ວກະ ປາດ ຖືວ່າໜ້າສົງສານພໍສົມຄວນ ພີ່ນ້ອງເອີຍເນາະ. ກະເພິ່ນກະອາຍຸປະມານ 19 ປີ ພີ່ນ້ອງເອີຍເນາະ ກະໜ້າຈະລຸ້ນນ້ອງບ້ານເນດນີ້ ພີ່ນ້ອງເອີຍ ລຸ້ນນ້ອງນີ້ແຫຼະເນາະ ເອີ້ນສາວ ພີ່ນ້ອງເອີຍເນາະ. ກະມີລູກນ້ອຍ ພີ່ນ້ອງເອີຍ ມີລູກນ້ອຍໄດ້ປະມານ 2 ເດືອນ ພີ່ນ້ອງເອີຍເນາະ ແລ້ວກະເລີກລາກັບຜົວວ່າຊັ້ນ ພີ່ນ້ອງເອີຍເນາະ. ບາດນີ້ທາງບ້ານເນດໄດ້ເຂົ້າໄປເບິ່ງແລ້ວ ປາດ ຄືວ່າຜົວຄືວ່າໃຈຈືດໃຈດຳແທ້ ພີ່ນ້ອງເອີຍເນາະ ຄືວ່າມີລູກນ້ອຍແລ້ວກະປະເລີກລາກັນ ພີ່ນ້ອງເອີຍ ບໍ່ຮູ້ວ່າສາເຫດຫຍັງ ພີ່ນ້ອງເນາະ. ດຽວມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວຈັນເພິ່ນ ພີ່ນ້ອງເອີຍເນາະ ເພື່ອຮູ້ລາຍລະອຽດເນາະ ພີ່ນ້ອງເນາະ. ບາດນີ້ກະພໍໄດ້ເບິ່ງແຕ່ຄ່າວໆ ພີ່ນ້ອງເອີຍ ແຕ່ກະບໍ່ໄດ້ເບິ່ງຍາວປານໃດ ພີ່ນ້ອງເອີຍເນາະ. ກ່ອນອື່ນ ພີ່ນ້ອງເອີຍ ກ່ອນໄປຮັບໄປຊົມຄລິບ ກະບາດນີ້ກະຂໍອະນຸຍາດທາງອ້າຍບ່າວຈັນເພິ່ນເດີເນາະ ທີ່ໄດ້ເອົາຄລິບນີ້ມານຳສະເໜີໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມວ່າຊັ້ນ ພີ່ນ້ອງເອີຍເນາະ. ຖ້າຫາກວ່າບາດນີ້ເຮັດຜິດພາດປະການໃດ ກະຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ເພື່ອບໍ່ການເສຍເວລາ ກະໄປເບິ່ງໄປຊົມພ້ອມໆກັນ ພີ່ນ້ອງເອີຍເນາະ. ກະຂໍອະນຸຍາດທາງອ້າຍບ່າວຈັນເພິ່ນເດີເນາະ ທີ່ໄດ້ເອົາຄລິບນີ້ມານຳສະເໜີ ຫຼືວ່າມາຣີວິວແອັກຊັນໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ຈັ່ງໃດກະໄປເບິ່ງໄປຊົມພ້ອມໆກັນ ພີ່ນ້ອງ ເລື່ອງລາວຂອງສາວເພັນ ພີ່ນ້ອງເອີຍ ອຸ້ມລູກນ້ອຍປະມານ 2 ເດືອນ ພີ່ນ້ອງເອີຍ. ເຫັນແລ້ວກໍໜ້າສົງສານເພິ່ນພໍສົມຄວນຢູ່ ພີ່ນ້ອງເອີຍເນາະ. ທາງມື້ນີ້ໄດ້ເຫັນ ໄປ ພີ່ນ້ອງ ດຽວໄປເບິ່ງພ້ອມໆກັນ. ຖາມເບິ່ງນ້ອງເພິ່ນກ່ອນເນາະ ພໍໃຫ້ຊ່ວຍເຫຼືອຫຍັງໄດ້ບໍ່ ພີ່ນ້ອງເອີຍເນາະ. ກໍຕິດຕາມເບິ່ງ ພີ່ນ້ອງເອີຍ ເຂົ້າໄປທັກໄປຖາມນຳກັນ. ໄປ ສະບາຍດີນ້ອງ. ພີ່ນ້ອງເອີຍເນາະ ເອ ອັນເຮືອນເຈົ້າບໍ່ອັນນີ້? ໂອ້ ເປັນເຮືອນ. ອ້າວ ພີ່ນ້ອງເອີຍເນາະ ແມ່ນອີ່ຫຼີ ເປັນເຮືອນໝ່ອງພັກໝ່ອງເຊົາອີ່ຫຼີຊັ້ນອັນນີ້ເນາະ. ອີ່ຫຼ້າເພິ່ນນອນບໍ່? ຜູ້ຊາຍຫຼືຜູ້ຍິງນີ້? ຜູ້ຍິງ. ໂອ້ ເຮັດຕະມອຍຢູ່ພີ່ນ້ອງເອີຍເນາະ ລູກນ້ອຍ. ຫາກະຄອດບໍ່? ຫາກະ 2 ເດືອນ. ໄດ້ 2 ເດືອນ. ໂດຍ. ໂອ້ ພີ່ນ້ອງ ຂໍອະນຸຍາດ ຫຍິບໄມນີ້ເດີ ສຽງບໍ່ໄດ້ຍິນປານໃດພີ່ນ້ອງ. ເນາະ ເປັນຕາແພງແທ້ນີ້ພີ່ນ້ອງເອີຍເນາະ ແຕ່ໄປຢູ່ຜູ້ຍິງຊ້ຳ. ໂດຍ. ເນາະ ວ່າຈັນຜ່ານມາເມື່ອກີ້ນີ້ເນາະ ເຫັນ ວ່າຈັນຜ່ານມາເມື່ອກີ້ນີ້ເນາະ ເຫັນ ນີ້ແຫຼະພີ່ນ້ອງເອີຍເນາະ ເຫັນນ້ອງເພິ່ນຢືນອຸ້ມລູກ ຄອຍທາງຢູ່ວ່າຊັ້ນ. ນີ້ ອັນນີ້ທາງຜ່ານເຂົ້າບ້ານນັ້ນ ມາແຕ່ບ້ານເນາະ. ເຈົ້າກໍຮູ້ຈັກຢູ່ບໍ່ສາວລີ? ນ້າສາວເຮົາ. ເອົ້າ ນ້າສາວເຈົ້າ? ໂດຍ. ໂອ້ ເປັນພີ່ເປັນນ້ອງກັນຢູ່ນີ້ ບ້ານດຽວກັນຊັ້ນນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ເອີຍ ອັນທາງບ່າວຈັນຖາມເມື່ອກີ້ນີ້ວ່າ ອັນນີ້ແມ່ນໝ່ອງເຈົ້າຫຼັບເຈົ້ານອນບໍ່ນີ້? ໂດຍ. ເອົ້າ ບ່ອນຂ້ອຍນອນເດ້. ຄືວ່າຈັ່ງຊັ້ນລະບາດນີ້ພີ່ນ້ອງເອີຍເນາະ. ໂອ້ຍ ອັນນັ້ນເດ້ ເຮືອນຫຼັງນີ້ເດ້ ບໍ່ແມ່ນເຮືອນເຈົ້າບໍ່? ເຮືອນນ້າສາວ ຮີດຄອງເຂົາບໍ່ໃຫ້ຂຶ້ນ. ໂອ້ຍ ເນາະ ເປັນຈັ່ງໃດຊະ ນອນຢູ່ນີ້ມັນຟ້າລົມຝົນບໍ່ຕົກບໍ່ນ້ອງ? ອັນນີ້ໃຊ້ອັນເບິ່ງຢູ່ລະບ່າວ ຂໍເບິ່ງແດ່ເນາະ ເບິ່ງເດີ ຂໍອະນຸຍາດເດີເນາະ. ໂອ້ຍ ອ້າຍ ເພິ່ນຫຼັບເພິ່ນນອນຢູ່ນີ້ອີ່ຫຼີນີ້ພີ່ນ້ອງເອີຍ. ນີ້ ມີອູ່ອີ່ຫຼ້ານ້ອຍເພິ່ນນຳເນາະ ແລ້ວກໍມີມຸ້ງ ມີສາດ ມີໝອນຄັກແນ່. ໂອ້ ພາລູກນ້ອຍນອນນີ້. ໂດຍ. ພີ່ນ້ອງເອີຍ ປຸກແຕ່ເຫິງແລ້ວບໍ່ເຮືອນນີ້? ປຸກແຕ່ເຫິງແລ້ວ. ໂດຍ ເຫິງແລ້ວ. ດົນເຕີບແລ້ວ. ດົນເຕີບ. ໂອ້ ຂຶ້ນເຮືອນ ຢູ່ນຳເຮືອນຫຼານສາວບໍ່ໄດ້? ບໍ່ ຮີດຄອງເຂົາເດ້ ຍັງຂຶ້ນບໍ່ໄດ້. ໂອ້ ເປັນຮີດ ອັນຊຸມເຈົ້າຖືຮີດຖືຄອງ. ໂດຍ. ເພິ່ນ ເພິ່ນຜິດຮີດຜິດຄອງພີ່ນ້ອງເອີຍເນາະ ຖ້າວ່າຊິຢູ່ເຮືອນເອື້ອຍ ຫຼືວ່າພີ່ນ້ອງກໍໄດ້ເນາະ ເພາະວ່າ ຕົກໃຈເບິດວ່າຊັ້ນກໍໄດ້ເນາະ ແມ່ນໝ່ອງຫຼັບໝ່ອງນອນເພິ່ນອີ່ຫຼີພີ່ນ້ອງເອີຍເນາະ. ແມ່ລູກອ່ອນ ກໍຄອດໄດ້ 2 ເດືອນພີ່ນ້ອງເອີຍເນາະ. ຂໍຖາມແດ່ເດີ ສະເດີເນາະ ອັນ ເຈົ້າຊື່ແນວໃດນີ້? ຊື່ເພັນ. ຊື່ສາວເພັນເນາະ. ໂດຍ. ໂອ້ ຈັກປີແຫຼະ? ໄດ້ 19. 19 ປີ ລູກຜູ້ໜຶ່ງ. ພີ່ນ້ອງເອີຍເນາະ ອັນ ໄດ້ລູກຜູ້ດຽວນີ້ບໍ່? ໂດຍ. ກະຄຸ້ນໆນ້ອງເພິ່ນຢູ່ພີ່ນ້ອງເອີຍເນາະ ບາງເທື່ອອາດຈະເຫັນນ້ອງເພິ່ນຢູ່ໃນຊ່ອງຜູ້ໃດຜູ້ໜຶ່ງຈັກຢ່າງເນາະ. ມີຄົນມາເຄີຍຖ່າຍເຈົ້າບໍ່? ເຄີຍຖ່າຍທຳເຈົ້າບໍ່? ເຄີຍແຫຼະ ບ່າວເບລລີ ຕອນເຮົາຢູ່ເປັນສາວຫັ້ນແຫຼະ. ອໍ ຕັ້ງແຕ່ເຈົ້າເປັນຜູ້ສາວພຸ້ນ. ໂດຍ. ໂອ້ ໂດຍໆ ພີ່ນ້ອງເອີຍເນາະ ປັດຈຸບັນໄດ້ລູກຜູ້ໜຶ່ງແຫຼະ. ໃສຊັ້ນ ພໍ່ອີ່ຫຼ້ານ້ອຍເພິ່ນເຮັດໄປທາງໃດ? ເຂົາປະເຮົາແລ້ວ. ເອົ້າ ເນາະ ເຈົ້າເວົ້າອີ່ຫຼີບໍ່? ໂດຍ. ອ້າວ ສ້າງວ່າອີກແລ້ວບາດນີ້ພີ່ນ້ອງເອີຍເນາະ. ເອີຍ ອັນເລື່ອງຈິງເນາະ ອັນສອນໃຫ້ລາວບ່າວຟັງແດ່ ມັນເປັນໄປມາທີ່ແນວໃດ? ອັນນີ້ຄືວ່າປະລູກກຳລັງເກີດ ກຳລັງຄອດໄປຊີ້ ຄືວ່າພາກັນ? ເຂົາຊັງເຮົາ ຊັງເຮົາວ່າເຮົາໄດ້ລູກນ້ອຍ ເຂົາຊັງ ເຂົາບໍ່ຢາກເຫັນໜ້າເຮົາອີກແລ້ວ ແລ້ວເຮົາພາລູກເຮົາເມືອຢູ່ເຮືອນ. ຖ້າວ່າຊັງໄດ້ລູກນ້ອຍກະຊິເອົາໃຫ້ຫຍັງລູກເນາະ ພີ່ນ້ອງເນາະ. ຖາມກ່ອນເນາະ ເຈົ້ານັ້ນເອົາຜົວເນາະ? ໂດຍ. ແຕ່ໄປຢູ່ບ້ານຜົວບໍ່? ໂດຍ. ຜົວນະຢູ່ບ້ານໃດແຕ່ກີ້? ບ້ານຫ້ວຍພົງ. ບ້ານຫ້ວຍ ພົງ. ຫ້ວຍພົງ. ໂດຍ. ມັນໄປທາງໃດບ້ານຫ້ວຍພົງ? ໄປທາງເຊໂປນຫັ້ນແຫຼະ. ຊ່າງເປັນນະພີ່ນ້ອງເນາະ. ໄກບໍ່ຈາກບ້ານເຈົ້າໄປ? ໄກ. ໄກຢູ່. ແຕ່ງງານຫຍັງກັນຮຽບຮ້ອຍບໍ່? ຍັງ ຍັງ ເຂົາລັບເອົາ. ອໍ ໄປຢູ່ນຳເພິ່ນຊື່ ໆ. ໂດຍ. ໂອ້ຍ ພີ່ນ້ອງເອີຍ ຍັງບໍ່ທັນໄດ້ແຕ່ງ ຍັງບໍ່ໄດ້ໄປເລີຍຂໍຊ້ຳເນາະ. ໂດຍ ຍັງຢູ່. ໄປຢູ່ນຳເພິ່ນດົນເຕີບບໍ່? ຮອດບໍ່? ໄດ້ປີໜຶ່ງ. ປີໜຶ່ງ. ໂດຍ. ໄປຢູ່ໄປກິນຢູ່ນຳພໍ່ປູ່ແມ່ຍ່າພຸ້ນເນາະ. ໂດຍ. ກະເກີດຄອດອີຫຼ້ານ້ອຍຜູ້ນີ້ມາບາດນີ້. ໂດຍ. ເນາະ ເພິ່ນຊື່ແນວໃດນີ້? ມິນຕາ. ຊື່ນ້ອງມິນຕາ. ໂດຍ. ໄຫ້ແລ້ວພີ່ນ້ອງເອີຍ ເອີ້ນມິນຕາໄຫ້ແລ້ວເນາະ. ອ້າຍ ຊື່ມິນຕາເນາະ ຫາກະໄດ້ 2 ເດືອນ. ໂດຍ. ໂອ້ຍ ພີ່ນ້ອງເອີຍ ຄອດແລ້ວເຮັດນີ້ເດ້ ບາດນີ້ຄືວ່າໄດ້ມາຢູ່ພີ້ບາດນີ້ເນາະ. ໂດຍ. ເຈົ້າຄືໄດ້ມາຢູ່ບ້ານເກີດຄືເກົ່າຊັ້ນ ເປັນຈັ່ງໃດ ເພິ່ນປະບໍ່ ເພິ່ນບໍ່ເອົາບໍ່? ໂດຍ ເພິ່ນບໍ່ເອົາເຮົາ. ເພິ່ນມາສົ່ງບໍ່? ໂດຍ ເຂົາມາສົ່ງ ພວກເຮົານີ້ແຫຼະມາສົ່ງເອງ. ເຂົາບອກນ້າສາວເຮົາ ເຂົາບໍ່ຢາກ ລາວວ່າເຮົາບໍ່ຢາກແລ້ວຫຼານເຈົ້າຫັ້ນ. ເຂົາວ່າມັນຄືເວົ້າງ່າຍແທ້ພີ່ນ້ອງເອີຍເນາະ ໄດ້ລູກໄດ້ເຕົ້າແລ້ວບັດຊິມາປະກັນແບບຊີ້ເລີຍ. ເພິ່ນເສຍຮີດເສຍຫຍັງໃຫ້ຢູ່ບໍ່? ບໍ່ ເຂົາບໍ່ໄດ້ເສຍເລີຍ. ມາສົ່ງລ້າໆນີ້. ໂດຍ. ອ້າວ ຄືມາງ່າຍມາຫຼາຍແທ້ພີ່ນ້ອງເອີຍເນາະ. ຄົນນີ້ມັນບໍ່ແມ່ນອັນນັ້ນເດ້ເນາະ ມັນມີຮີດມີຄອງເດ້ແຕ່ເກົ່າເນາະ. ໂດຍ. ກໍຄືເປັນທາງບ້ານຊຸມອ້າຍນີ້ບໍ່ໄດ້ເດ້ ຖ້າເຈົ້າປະນີ້ກໍຕ້ອງເສຍທັງຄ່າດອງ ເສຍທັງຮີດທັງຄອງໃຫ້ອີກເດ້ແຕ່ເກົ່າ. ອັນນີ້ມາຊື່ໆນີ້. ໂດຍ. ຊ່າງວ່າອີກແລ້ວບາດນີ້ພີ່ນ້ອງເອີຍເນາະ ມາຄິດວ່າຢາກເຂົ້າມາຖາມນ້ອງເພິ່ນເບິ່ງຊື່ໆ ເມື່ອກີ້ນີ້ພີ່ນ້ອງເອີຍ ບໍ່ໄດ້ຄິດວ່າຊິມາພົບມາພໍ້ນ້ອງຖືກຜົວມາສົ່ງເນາະ ຜົວປະ ຜົວພັກໃສໄດ້ໜີ ພີ່ນ້ອງເອີຍ. ເປັນນີ້ໄດ້ ຄືວ່າສາເຫດເລີກລາກັນນີ້ ເພິ່ນເປັນຫຍັງຄືວ່າຢາກປະເຈົ້າ? ເຂົາສູບຢາ ຂ້ອຍບອກວ່າເຊົາຊະ ສູບຢາຫາ ແຕ່ເຂົາບໍ່ຢາກ ເຂົາສັ່ງເຮົາ ເຂົາບໍ່ສົ່ງ. ໂອ້ ແບບຜົວຫຼິ້ນຢາ. ໂດຍ. ແລ້ວທາງເຈົ້າກໍຫ້າມຫັ້ນແຫຼະເນາະ. ໂດຍ. ຢາກໃຫ້ເຊົາ ບໍ່ໃຫ້ຫຼິ້ນ ລູກກໍມີແລ້ວເນາະ. ໂດຍ. ແຕ່ທີນີ້ແຫຼະເພິ່ນມາສົ່ງເຈົ້າເລີຍບາດນີ້ເນາະ. ໂດຍ. ບໍ່ຖືກເລີຍ. ບໍ່ຖືກເລີຍ. ເບິດເທົ່ານັ້ນບໍ່ ສາເຫດນະ ເບິດມີເທົ່ານີ້. ໂດຍ ເທົ່ານີ້ແຫຼະ. ຊ່າງວ່າແທ້ ເພິ່ນບໍ່ຄິດຮອດລູກຮອດເຕົ້າບໍ່ຊັ້ນ ອັນນີ້ພີ່ນ້ອງ. ນີ້ລູກກຳລັງເປັນຕາແພງຊ້ຳ. ຈັກປີຜົວເຈົ້າ? ວ້າວ ຂ້ອຍກໍບໍ່ຮູ້ຄືກັນອາຍຸລາວ. ແຕ່ວ່າໃຫຍ່ກວ່າເຈົ້າຢູ່ແມ່ນບໍ່? ໂດຍ. ອໍ ກະຄືວ່າງ່າຍມາໄດ້ແທ້ພີ່ນ້ອງເອີຍເນາະ. ກະວ່າເພິ່ນອີຫຼ້ານ້ອຍເພິ່ນນີ້ແລ້ວເນາະ. ຊິເຮັດແນວໃດຊະບາດນີ້ ຊຸມເຈົ້າຊິຫາລ້ຽງລາວໄດ້ບໍ່ຜູ້ດຽວບາດນີ້? ຈັກແລ້ວ ຂ້ອຍວ່າຊິໄປຮັບຈ້າງ ບໍ່ມີໃຜເອົາເຂົາ ບໍ່ມີໃຜເອົາ. ບໍ່ມີໃຜເອົາລູກ? ໂດຍ. ກິນເຂົ້າກິນອັນນັ້ນແລ້ວບໍ່ ເພິ່ນ ນ້ອຍເພິ່ນນີ້? ກິນເຂົ້າແລ້ວ. ກິນແລ້ວ? ໂດຍ. ກິນໃຫ້ກິນໄວແທ້ ບໍ່ເວົ້າໃຫ້ກິນ ໄວແຫຼະ ເຮົາແບບວ່າເຮົາບໍ່ມີເງິນຊື້ນົມໃຫ້ເຂົາ. ກໍເລີຍອາໄສໃຫ້ເພິ່ນກິນເຂົ້າເອົາ. ໂດຍ. ອໍ ແຕ່ປັດຈຸບັນນີ້ເພິ່ນກິນຫຍັງຊະ ກິນນົມເຈົ້າເອງບໍ່? ໂດຍ. ອໍ ພີ່ນ້ອງເອີຍ ດຽວຊິທັກຊິຖາມທາງອັນນ້າສາວບໍ່? ໂດຍ. ນ້າສາວເຈົ້າ. ໂດຍ. ນ້ອງແມ່ບໍ່ ເພິ່ນເອີ້ນ? ໂດຍ. ໃຊ່ ອັນ ພີ່ເອີຍ ແມ່ນອີ່ຫຼີບໍ່ນີ້ພີ່ນ້ອງ ເລື່ອງລາວມັນເນາະ. ເລື່ອງຈິງແຫຼະ. ພີ່ມານັ່ງພີ້ກັນເອື້ອຍເນາະ. ສະບາຍດີເອື້ອຍ ມານັ່ງໃກ້ກັນ ນັ່ງ ນັ່ງ ນັ່ງເນາະ. ອ້າຍ ເອື້ອຍ ອັນ ໃຫ້ນ້ອງເພິ່ນນອນຢູ່ນີ້ບໍ່ ກາງຄ່ຳກາງຄືນ? ເອີ ນອນນີ້ແຫຼະ. ຄືບໍ່ໃຫ້ເພິ່ນຂຶ້ນເທິງເຮືອນ ເທິງ ອັນ ນອນຢູ່ເທິງ? ເອີ ຍັງເຮັດຮີດບໍ່ໄດ້ນະ. ເອີ ເພິ່ນຍັງບໍ່ໄດ້ເສຍຮີດເນາະ. ເອີ ແບບງ່າຍໆ ເວົ້າງ່າຍໆ ແບບນ້ອງອອນ ພີ່ນ້ອງເອີຍ ນ້ອງອອນຢູ່ບ້ານສະແລວເນາະ ໄປຢູ່ນຳລູກນຳຜົວ ແລ້ວກະໄດ້ລູກໄດ້ເຕົ້າ ຍັງບໍ່ໄດ້ແຕ່ງເນາະ ຍັງບໍ່ໄດ້ໄຫວ້ ບໍ່ໄດ້ຂໍ ບໍ່ໄດ້ເສຍຮີດເສຍຄອງຫຍັງ ຍັງບໍ່ໄດ້ເສຍຮີດເສຍຄອງ. ຂຶ້ນເຮືອນບໍ່ໄດ້ບາດນີ້ ຂຶ້ນເຮືອນບໍ່ໄດ້. ໂອ້ ຂຶ້ນບໍ່ໄດ້ແທ້ ປຸກກະຕູບຫຼັງນີ້ໃຫ້ລາວ. ໃຜປຸກໃຫ້ເພິ່ນ ໃຜ ເຮັດໃຫ້ ເອີ ເຮັດໃຫ້ເອງ. ເຈົ້າເຮັດໃຫ້ເອງ. ອ້າວ ພີ່ນ້ອງ ພໍໄດ້ໃຫ້ຫຼານຢູ່ກັບລູກເນາະ. ໂອ້ ເອົ້າ ຂໍໂທດເດີເອື້ອຍ ອັນເອື້ອຍຊື່ແນວໃດເຈົ້າ? ຊື່ເອື້ອຍຈິດ. ອັນນີ້ເປັນເຮືອນເຈົ້າເນາະ. ຢູ່ກັບໃຜເຮືອນເຈົ້າ ຈັກຄົນ? ລູກສອງຄົນ ລູກລາວສາມ ສາມ ຢູ່ສາມຄົນ ກໍຍັງເມືອແມ່ຮ້າງຢູ່ນຳເຮົາ. ເອົ້າ ລູກກໍເປັນແມ່ຮ້າງ. ອ້າວ ຫຼານກໍເປັນ ຫຼານກໍເປັນແມ່ຮ້າງ. ໂອ້ ລູກຫຼານ ລູກເຮົາເມືອແມ່ຮ້າງສາມຄົນ. ລູກຂອງອັນລູກນັ້ນກໍສາມຄົນ. ເອີ ລູກເຮົາສາມຄົນ. ລູກເຈົ້າກໍສາມ. ລູກເຮົາສອງ. ເອີ ຢູ່ກັນໄປຫ້າ ຫົກ ເຈັດ ແຕ່ບາດນີ້ເນາະ. ແປດແລ້ວຜູ້ນີ້ ເກົ້າ ຂອງຜູ້ນີ້ອີກ ເກົ້າ ຜູ້ນີ້ 10 ຜູ້ນີ້ເດ້. ອ້າ ຢາກຫາເຂົ້າຫານ້ຳມາແຕ່ໃສ ລ້ຽງລູກລ້ຽງຫຼານບາດນີ້ ພີ່ນ້ອງເອີຍ ຍົບໆຢູ່ເນາະ. ຕາຄຳພາເພິ່ນ ພີ່ນ້ອງເອີຍເນາະ. ອ້າວ ໂທ້ເນາະ. ເອີ ແຕ່ວ່າເຈົ້າກໍຢູ່ກັບລູກກັບຜົວຢູ່ເນາະ. ໂດຍ. ເອີ ອັນເຮືອນຫຼັງແໜ້ນຫຼັງໜາຢູ່ເຮືອນເພິ່ນກະ ພີ່ນ້ອງ ແຕ່ວ່າອັນຫຼານຂຶ້ນເທິງນຳບໍ່ໄດ້ເນາະ ຂຶ້ນຫຼັບຂຶ້ນນອນບໍ່ໄດ້. ແຕ່ວ່າຂຶ້ນເຮັດຢູ່ເຮັດກິນໄດ້ບໍ່? ກາງເວັນກາງວຽງຊິໄດ້ບໍ່? ຍັງບໍ່ໄດ້. ບໍ່ໄດ້ເລີຍ. ໂອ້ ໂອ້ຍ ຮີດຊຸມເຈົ້າແບບຊີ້ເນາະ. ໂດຍ. ມີແຕ່ອຸ້ມລູກຢູ່ຕະລຸ່ມຕະລ່າງຊີ້ແຫຼະເນາະ. ໂດຍ. ຂຶ້ນພຸ້ນບໍ່ໄດ້ເລີຍ. ຕາຍຄັກບາດນີ້ພີ່ນ້ອງເອີຍ. ອ້າວເນາະ ກະຊິຖາມທາງຜູ້ເປັນນ້າສາວພີ່ນ້ອງເອີຍເນາະ ເປັນນ້ອງແມ່ເນາະ ເປັນນ້ອງແມ່ບໍ່ ຄືນ້ອງພໍ່? ນ້ອງແມ່ ນ້ອງແມ່ເນາະ. ໂດຍ. ແລະອັນເຮືອນພໍ່ເຮືອນແມ່ເພິ່ນເດ້ຊະ ພໍ່ແມ່ລາວນີ້? ພໍ່ແມ່ເຂົາ ເປັນຈັ່ງໃດ? ລາວອັນ ບໍ່ນ້ອງ ອັນພໍ່ແມ່ເຈົ້າເດ້ຊະ ຄືບໍ່ເມືອຢູ່ເຮືອນພໍ່ເຮືອນແມ່ເຈົ້າ? ພໍ່ເຮົາມີຜົວແມ່ໃໝ່ແລ້ວ ເຂົາແມ່ໃໝ່ແລ້ວ. ອໍ ເພິ່ນເອົາຄອບຄົວໃໝ່. ໂດຍ. ເອີ ແລະອັນແມ່ເຈົ້າເດ້ຊະ? ແມ່ເຮົາຈັກເຂົາໄປໃສ ບໍ່ຮູ້ຄືກັນ. ໂອ້ ແບບວ່າເພິ່ນເລີກລາກັນ. ໂດຍ. ພໍ່ແມ່ເລີກແຍກທາງກັນ ແຕ່ຕ່າງຄົນຕ່າງໄປ. ໂດຍ. ເນາະ. ເອີ ວ່າເຮືອນຊຸມເຈົ້ານີ້ ເຮືອນພໍ່ເຈົ້ານີ້ ແມ່ນເພິ່ນເອົາເມຍໃໝ່ມາຢູ່ແລ້ວ. ໂດຍ. ແມ່ນບໍ່? ກັບເມືອຢູ່ນຳເພິ່ນບໍ່ໄດ້ບໍ່ຊັ້ນ? ກໍໄດ້ ເຂົາເອົາຢູ່ນຳເຮົາແຕ່ນ້ອຍນະ. ອໍ ເວົ້າງ່າຍໆວ່າ ເອີ ເຂົາຢູ່ກັບເຮົາແຕ່ນ້ອຍ ເຂົາ ແລ້ວກໍເຮົາເອົາແບບລູກ ເອົາຖືເປັນລູກເປັນເຕົ້າເລີຍເນາະ. ເອີ ໂດຍ. ລ້ຽງຊ່ອຍເພິ່ນໄປເລີຍວ່າຊັ້ນຊະ. ໂອ້ ເວົ້າງ່າຍໆ ນ້ອງເພິ່ນນີ້ຄືອອກມາຈາກພໍ່ແມ່ແຕ່ນ້ອຍແຫຼະເນາະ. ໂດຍ. ເອີ ແບບພໍ່ແມ່ແຍກທາງກັນ ເອົາຄອບຄົວໃໝ່ ແລ້ວກະແຕກພາລະພາພາຍ ແລ້ວກະຜູ້ນີ້ກໍເລີຍມາຢູ່ນຳເຈົ້າເນາະ. ໂດຍ. ອໍ ເອີ ເຂົ້າໃຈແລ້ວ ເຂົ້າໃຈແລ້ວພີ່ນ້ອງເອີຍ. ເອີ ເອົາ ບາດນີ້ກໍໄດ້ລູກໄດ້ຜົວບາດນີ້ເນາະ. ໂດຍ. ແຕ່ລູກແຕ່ຜົວເຂົາຍັງຕ່າງເຮັດ ເພິ່ນບໍ່ໄດ້ເຮັດຊົມເຮົາ. ເອົ້າ ໃນກໍລະນີເພິ່ນປະກັນແບບຊີ້ເດ້ຊະບາດນີ້ ເພິ່ນປະແຫຼະ ແລ້ວເຂົາປະກັນແລ້ວ ເຂົາເວົ້າຄວາມໄດ້ແລ້ວ ຈັ່ງຂຶ້ນໄດ້. ເອີ ຂຶ້ນໄດ້ ອັນຈັນແລ້ວຫັ້ນ. ໂອ້ ອັນນີ້ເພິ່ນຍັງບໍ່ທັນໄດ້ມາເສຍມາຫຍັງບໍ່? ເພິ່ນຍັງບໍ່ໄດ້ຈຳຮີດຈຳຄອງບໍ່? ຍັງ. ເອີ ຈຳຮີດຈຳຄອງ. ເອີ ແມ່ນອີ່ຫຼີບໍ່ວ່າ ພໍ່ໝໍນ້ອຍນີ້ນະ ເພິ່ນເອົາມາສົ່ງນະ ເອົາລາວມາສົ່ງ. ມັນສົ່ງກັນແບບງ່າຍໆແບບຊີ້ເລີຍບໍ່ເນາະ? ໂດຍ. ເອີ ແລະອັນຊຸມເຈົ້າຊິເຮັດແນວໃດບາດນີ້? ຊິຫາຜູ້ຫຼັກຜູ້ໃຫຍ່ໄປເວົ້າໄປຫຍັງກັນບໍ່ ຫຼືວ່າແນວໃດ? ເຂົາຫາຜູ້ໃຫຍ່ຜູ້ນັ້ນ ເຂົາກໍຮັບແລ້ວ ເຂົາວ່າ ມີແຕ່ຢາກປະຢ່າງດຽວ. ຢາກປະຢ່າງດຽວນັ້ນນະ. ເອົ້າ ປະກໍຕ້ອງເສຍຮີດເສຍຄອງແຫຼະເນາະ. ເອີ ເອົາ ເອົ້າ ຊ່າງວ່າແທ້ພີ່ນ້ອງເອີຍ. ເຂົາບໍ່ໄດ້ເສຍຫຍັງ. ເອົ້າ ເພິ່ນເປັນຜູ້ປະເດ້ເນາະ ເພິ່ນບໍ່ແມ່ນເຮົາປະ ເພິ່ນຕ້ອງເສຍໃຫ້ເຮົາຕິແຕ່ເກົ່າ. ເຂົາບໍ່ໄດ້ເສຍຫຍັງ. ໂອ້ຍ ພີ່ນ້ອງເອີຍ ກໍວ່າເນາະ ມັນກໍລຳບາກລູກເຮົາແລ້ວ ບາດນີ້ເຮົາຕ້ອງລ້ຽງລູກອີກເນາະ ມັນກໍຕ້ອງເສຍຄ່ານ້ຳນົມໃຫ້ລູກອີກ ບໍ່ແມ່ນບໍ່ ແຕ່ເກົ່າ. ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ຜູ້ໃດເດ້ອອກກົດລະບຽບແບບຊີ້ເນາະ ບ້ານເມືອງຢູ່ແບບຊີ້ມັນກໍຍາກແລ້ວ ຜູ້ຍິງກໍເສຍປຽບແລ້ວເນາະ. ໂດຍ. ທັງໃດຊິອຸ້ມລູກ ລ້ຽງລູກ ຜູ້ຊາຍບັດມາໄຂ່ໃສ່ແລ້ວບັດໄປ ໂອ້ຍ ມັນເນາະ ໂອ້ຍ ນັບຖືກັນແບບຜິດໆແທ້ຊະແບບນີ້ພີ່ນ້ອງ. ເອົາ ໃຫ້ມັນລ້ຽງລູກແດ່. ເຮັດຈັ່ງໃດລະບາດນີ້ເນາະ ອັນຫາກໍໄດ້ 2 ເດືອນບໍ່? ມີແຕ່ຕຸ່ມຍຸງຈັບກົບລາວ. ແຕ່ຕອນເກີດແຕ່ປີໃໝ່ຈັ່ງ ເກີດຊ່ວງປີໃໝ່ພຸ້ນ ມັນກໍກວ່າແລ້ວ 2 ເດືອນ ກວ່າແລ້ວເນາະ. 5-6 ເດືອນແລ້ວນີ້ເນາະ ບໍ່ລູກ ຍັງຮອດ ໂອ້ຍ 5 ເດືອນໄດ້ 3 ເດືອນສ່ຳນັ້ນ. ປະມານ 2-3 ເດືອນເນາະ. ຊື່ນ້ອງມິນຕາ ຊື່ລູກເພິ່ນບໍ່? ໂດຍ. ຕັ້ງຊື່ໃຫ້ແລ້ວ. ຊື່ແມ່ແນວໃດ ຊື່ເຈົ້ານະ? ຊື່ເພັງ. ຊື່ນ້ອງເພັງ ພີ່ນ້ອງ ອາຍຸ 19 ປີເນາະ ໄດ້ລູກຄົນໜຶ່ງ ແລ້ວກະຜົວມາສົ່ງວ່າຊັ້ນຊະເນາະ ຜົວບໍ່ໃຫ້ຢູ່ນຳ ຜົວນັ້ນເພິ່ນ ຄອບຄົວເພິ່ນເປັນຈັ່ງໃດຢູ່? ຄອບຄົວຜົວ ຄອບຄົວຜົວນັ້ນ ເຂົານະຢູ່ນຳຊາດນຳຊາວຄືກັນ. ໂອ້. ຢູ່ນຳນ້າສາວ ແຕ່ຜົວເຂົານັ້ນ ພໍ່ແມ່ມັນຕາຍໝົດແລ້ວ. ເພິ່ນກໍຢູ່ນຳນ້າສາວຄືກັນ ເຈົ້າກໍຢູ່ນຳນ້າສາວຄືກັນ. ໂດຍ. ໄປຢູ່ນຳກັນ ຢູ່ກັນບໍ່ໄດ້ບາດນີ້. ອ້າຍ ພີ່ນ້ອງເອີຍ ກໍເລີຍທາງນ້າສາວທາງນີ້ກໍເລີຍພາກັນເຮັດອັນນີ້ໃຫ້ຢູ່ເນາະ ພາກັນຂຶ້ນເບິ່ງຢູ່ ນອນຢູ່ນີ້ດີບໍ່ ກາງຄ່ຳກາງຄືນມາ? ນອນນີ້ແຫຼະກາງຄ່ຳ. ຍຸງຫີນ ເອົາຂີ້ເຂັບຂີ້ງອດ ມັນບໍ່ຕອດບໍ່? ໄປເບິ່ງຢູ່ ຂຶ້ນໄປເບິ່ງຢູ່ຫັ້ນໄປເນາະ. ອ້າຍ ຕ້ອງເປັນຫຍັງເນາະ ເອົາຜ້າ ອັນຜ້າຫົ່ມຂາດຊື່ໆ ພີ່ນ້ອງເອີຍນີ້ເນາະ. ໂອ້ຍ ຝົນຕົກກາງຄ່ຳກາງຄືນ ມັນກໍປຽກໄປແລ້ວນີ້. ນີ້ ເອົາຜ້າບັດອັນນີ້ໃສ່ຊື່ ນີ້. ໂອ້ ແລ້ວກັນບາດນີ້ເນາະ ອັນຂໍອະນຸຍາດໃຫ້ເພິ່ນເບິ່ງນີ້ເດີເນາະ. ນີ້ກາງຄ່ຳກາງຄືນບໍ່ໄດ້ມີຄວາມປອດໄພຫຍັງເລີຍເນາະ. ແຕ່ວ່າລາວເຮັດອັນຫຼັງຄາມັນດີຢູ່ເນາະ. ເຮັດອັນນ່າ ແມ່ອັນ ທາງອັນນ່າ ເອື້ອຍເພິ່ນເຮັດໃຫ້ຄັກອີ່ຫຼີນີ້ພີ່ນ້ອງ. ພີ່ນ້ອງເອີຍເນາະ ສຽງກະອາດຊິແຫບໆຈັກໜ້ອຍພີ່ນ້ອງເອີຍ ກະຂໍໂທດຂໍອະໄພເດີພີ່ນ້ອງ. ເຫັນແລ້ວກະໜ້າສົງສານເພິ່ນພີ່ນ້ອງເອີຍເນາະ ອຸ້ມລູກນ້ອຍພີ່ນ້ອງ ປະຜົວກະເລີກລາກັນພີ່ນ້ອງເອີຍ ແລ້ວກະທີນີ້ໄດ້ຮັບພາລະຄົນດຽວພີ່ນ້ອງເອີຍເນາະ. ຫຼັງຈາກທີ່ມີລູກ ວ່າຜົວນັ້ນມັກມີລູກນ້ອຍພີ່ນ້ອງເອີຍ ມາສ້າງວ່າພີ່ນ້ອງເອີຍເນາະ ຄົນເຮົານີ້ກະຫຼາຍຄົນຫຼາຍເປັນ ພີ່ນ້ອງເອີຍເນາະ ກະເຫັນແລ້ວກະໜ້າສົງສານສາວເພິ່ນຢູ່ພີ່ນ້ອງ ສາວເພັນພີ່ນ້ອງ ອຸ້ມລູກນ້ອຍຢູ່ກະຕ໊ອບນ້ອຍໆ ພີ່ນ້ອງ ຄົນດຽວ ຜົວກະປະວ່າຊະພີ່ນ້ອງເອີຍເນາະ ກະໜ້າສົງສານເພິ່ນພີ່ນ້ອງເອີຍ ໄດ້ຮັບພາລະຄົນດຽວ ກະຢູ່ນຳນ້າສາວພີ່ນ້ອງ ແຕ່ວ່າຂຶ້ນເຮືອນທາງນ້າສາວບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າທາງຜົວບໍ່ໄດ້ເສຍຮີດເສຍຄອງໃຫ້ພີ່ນ້ອງ ເລີຍຂຶ້ນບໍ່ໄດ້ ຜິດຮີດຜິດຄອງທາງບ້ານເພິ່ນພີ່ນ້ອງເນາະ. ກະບັດນີ້ໄດ້ເບິ່ງແລ້ວກະຊຶ້ງໃຈ ແລ້ວກະໜ້າສົງສານເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງສົນໃຈໃນຄລິບນີ້ກະຝາກກົດໄລ້ ກົດແຊ ກົດຕິດຕາມເບິ່ງນຳກັນໃນຄລິບຕໍ່ໄປພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດກະລໍລຸ້ນລໍຊົມໃນຄລິບຕໍ່ໄປພີ່ນ້ອງເອີຍເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດເອັນດູເມດຕາສົງສານເພິ່ນພີ່ນ້ອງເອີຍເນາະ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຈັນເພິ່ນໄດ້ເນາະພີ່ນ້ອງເນາະ ຫຼືວ່າບ່າວລີກະໄດ້ພີ່ນ້ອງເອີຍເນາະ ຜູ້ທີ່ວ່າໄປຖ່າຍຄລິບ ຫຼືວ່າໄປການ ມີການຊ່ວຍເຫຼືອ ພີ່ນ້ອງເອີຍເນາະ ກະຕິດຕໍ່ຫາຊ່ອງທາງທີມງານອ້າຍເພິ່ນໄດ້ເດີ ພີ່ນ້ອງເດີເນາະ. ປ້າເນີດກະໄດ້ແຕ່ມານຳສະເໜີ ຫຼືວ່າມາຣີວິວແອັກຊັນໃຫ້ກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມເທົ່ານັ້ນ ພີ່ນ້ອງເອີຍເນາະ. ເພາະວ່າປ້າເນີດຊ່ວງນີ້ກະ ໂອ້ ຍັງຢູ່ຝັ່ງໄທຢູ່ພີ່ນ້ອງ ຍັງຫາເງິນຢູ່ເນາະ. ຖ້າວ່າມີເງິນມີຄຳພຸ້ນແຫຼະ ຊິກັບໄປອີກຮອບນີ້ກະຄືຊິຫາຊ່ວຍເຫຼືອຄົນທຸກຍາກຄືກັນ ພີ່ນ້ອງ. ວ່າປ້າເນີດກະມັກໃນການດ້ານນີ້ຄືກັນ ພີ່ນ້ອງ. ເອົາ ໂອເຄ ພີ່ນ້ອງ ເພື່ອບໍ່ການເສຍເວລາ ສ່ຳນີ້ແຫຼະເນາະ ພີ່ນ້ອງເນາະ ກະຊິປະມານນີ້ເດີພີ່ນ້ອງ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຊ່ອຍທາງສາວເພັນເພິ່ນ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຈັນ ບ່າວລີເພິ່ນໄດ້ເດີພີ່ນ້ອງ. ຜູ້ໃດທີ່ວ່າມີນ້ຳຈິດນ້ຳໃຈເລັກນ້ອຍ ຊ່ອຍຊື້ນົມຊື້ເຂົ້າໃຫ້ນ້ອງນ້ອຍເພິ່ນ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຈັນເພິ່ນໄດ້ພີ່ນ້ອງ. ສຳລັບຄລິບນີ້ກະຊິມີປະມານນີ້ເດີພີ່ນ້ອງ. ຂໍຕົວລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກະສຳລັບຄລິບນີ້ຂໍຕົວລາໄປກ່ອນ ກ່າວຄຳວ່າສະບາຍດີພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ ພົບພໍ້ກັນຄລິບໜ້າ. ບາຍບາຍພີ່ນ້ອງເນາະ.